ໃນໂອກາດທີ່ເມືອງອາປີ ແຂວງສາລະວັນ ສະເຫຼີມສະຫຼອງປີທ່ອງທ່ຽວຂອງເມືອງ ກໍໄດ້ຈັດການແຂ່ງຂັນກິລາສີພາຍເຮືອຊ່ວງຄືນ ແລະ ສຳເລັດລົງຢ່າງເປັນທາງການໃນຕອນບ່າຍຂອງວັນທີ 12 ເມສາ 2018 ທີ່ທ່າປາກເສັດ ແກ້ງກູ ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານພັນໂທ ລັງສີ ຈັນທະມາລີ ເຈົ້າເມືອງເມືອງວາປີ, ເປັນກຽດເຂົ້າຮ່ວມຂອງທ່ານ ຄຳຈັນ ແຈ່ມສະໝອນ ຄະນະປະຈຳພັກແຂວງ, ປະທານກວດກາແຂວງ ພ້ອມດ້ວຍປະທານຈັດງານປີທ່ອງທ່ຽວຂອງເມືອງ ແລະ ຄະນະນຳຂອງເມືອງ, ອະດີດການນຳຂອງແຂວງ ແລະ ມວນຊົນເຂົ້າຮ່ວມ. ທ່ານ ບຸນທົງ ວົງຈັນ ປະທານຈັດງານປີທ່ອງທ່ຽວຂັ້ນເມືອງ ໄດ້ໃຫ້ຮູ້ວ່າ ການຈັດງານການແຂ່ງຂັນສີພາຍເຮືອຊ່ວງຂອງເມືອງວາປີຄັ້ງນີ້ ແມ່ນກິດຈະກຳໜຶ່ງທີ່ສຳຄັນຕິດພັນກັບການສະເຫຼີມສະຫຼອງປີທ່ອງທ່ຽວລາວ 2018 ເຊິ່ງມີເຮືອເຂົ້າຮ່ວມແຂ່ງຂັນທັງໝົດ 13 ລຳ, ແບ່ງອອກເປັນສອງປະເພດການແຂ່ງຂັນຄື ປະເພດເຮືອໃຫຍ່ຊາຍ 33 ຫາ 35 ສີພາຍ ປະກອບມີເຈັດລຳ, ປະເພດເຮືອກາງຊາຍ 26 ຫາ 29 ສີພາຍ ປະກອບມີຫົກລຳ ທີ່ມາຈາກບັນດາບ້ານພາຍໃນເມືອງ, ຕ່າງເມືອງ ແລະ ຕ່າງແຂວງເຂົ້າຮ່ວມ. ຜ່ານການແຂ່ງຂັນໃນທ່າມກາງບັນຍາກາດທີ່ຟົດຟື້ນ, ເບີກບານມ່ວນຊື່ນ ແລະ ເຕັມໄປດ້ວຍສຽງຊົມສຽງເຊຍຈາກມວນຊົນທີ່ເຂົ້າຮ່ວມ. ໃນນັ້ນສາມາດຄັດເລືອກໄດ້ຄະນະສີພາຍເຮືອຊ່ວງທີ່ມີຄວາມແຂງແກ່ນ ແລະ ມີໄຫວພິບປະຕິພານ, ເຊິ່ງສາມາດໄດ້ລາງວັນຊະນະເລີດປະເພດເຮືອໃຫຍ່ຊາຍອັນດັບທີ 1 ໄດ້ແກ່ເຮືອຊຸມຊົນຄົນມັກເຮືອຍາວ ມາຈາກນະຄອນຫຼວງວຽງຈັນ, ເຊິ່ງເປັນຕົວແທນຂອງກຸ່ມສີ່ຄອນສາຍ ເມືອງວາປີ ສົ່ງເຂົ້າແຂ່ງຂັນ, ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 4 ລ້ານກີບ. ອັນດັບທີ 2 ເຮືອຈາກທະຫານແຂວງສາລະວັນ ໄດ້ຮັບເງິນສົດ 3 ລ້ານກີບ ແລະ ອັນດັບທີ 3 ເຮືອບ້ານຜັກຂາ ໄດ້ຮັບເງິນສົດ 1 ລ້ານ 5 ແສນກີບ. ສ່ວນປະເພດເຮືອກາງຊາຍອັນດັບທີ 1 ໄດ້ແກ່ເຮືອຈາກທະຫານແຂວງສາລະວັນ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 3 ລ້ານກີບ. ອັນດັບທີ 2 ໄດ້ແກ່ເຮືອບ້ານທ່າເມືອງເຊ ຈາກເມືອງສາລະວັນ ໄດ້ຮັບເງິນສົດ 2 ລ້ານກີບ. ອັນດັບທີ 3 ເຮືອບ້ານຫ້ວຍໂຄນ ໄດ້ຮັບເງິນສົດ 1 ລ້ານກີບ. ນອກນັ້ນ ເຮືອທີ່ໄດ້ເຂົ້າຮ່ວມແຂ່ງຂັນທີ່ຕົກຮອບກໍຍັງມີລາງວັນຊົມເຊີຍ ປະເພດເຮືອໃຫຍ່ລຳໜຶ່ງໄດ້ຮັບເງິນສົດ 1 ລ້ານກີບ, ປະເພດເຮືອກາງໄດ້ຮັບເງິນສົດລຳໜຶ່ງ 7 ແສນກີບ. ໃຫ້ກຽດມອບຂັນ ແລະ ເງິນລາງວັນຂອງທ່ານ ຄຳຈັນ ແຈ່ມສະໝອນ ແລະ ທ່ານ ບຸນທົງ ວົງຈັນ ຕາມລຳດັບ. ທັງນີ້ກໍເພື່ອເປັນການໂຄສະນາດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ມີຄວາມສົນໃຈ ແລະ ຢາກເຂົ້າມາທ່ຽວເມືອງວາປີໃຫ້ນັບມື້ນັບຫຼາຍ, ທັງເປັນການກະຕຸກຊຸກຍູ້ ແລະ ສົ່ງເສີມໃຫ້ປະເພດກິລາສີພາຍເຮືອຊ່ວງ ໃຫ້ນັບມື້ນັບມີການພັດທະນາຂະຫຍາຍຕົວຢ່າງຕໍ່ເນື່ອງ, ກາຍເປັນກິລາຂອງທົ່ວປວງຊົນລາວ, ເປັນການແລກປ່ຽນບົດຮຽນ ແລະ ປະສົບການທາງດ້ານການຫຼິ້ນກິລາ ລະຫວ່າງບ້ານກັບບ້ານ, ເມືອງກັບເມືອງ ແລະ ຕ່າງແຂວງ ໃຫ້ມີມິດຕະພາບ, ຄວາມສະໝານສາມັກຄີທີ່ໜັກແໜ້ນ ແລະ ເຂັ້ມແຂງຫຼາຍຂຶ້ນ, ທັງເປັນການອະນຸລັກຮັກສາວັດທະນະທຳຮີດຄອງປະເພນີອັນດີຂອງຊາດ ກໍຄືຂອງທ້ອງຖິ່ນ ໃຫ້ຍືນຍົງຄົງຢູ່ກັບຄົນລາວຕະຫຼອດໄປ.